10 ວິທີໃນການປ້ອງກັນຍຸງທີ່ຈະເຂົ້າບ້ານ ຄືອະນາໄມບ້ານ ຫຼືວ່າເຂດບໍລິເວນໃຫ້ສະອາດ. ສອງ ຄືຕັດຕົ້ນໄມ້ທີ່ຫົກ ຫຼືວ່າຕົ້ນໄມ້ຕ່າງໆ ຄືຢ່າເອົາສັດທີ່ມັນຕ້ອງການກິນທີ່ສຸດ. ຂຽດ ທີ່ຄືເກັບອາຫານທີ່ເຫຼືອຖິ້ມໝົດ ປ້ອງກັນໜູບໍ່ໃຫ້ມາກິນ ແລະ ງູຈະມາກິນໜູ. ຫົກ ຄືຢ່າໃຫ້ເຮືອນມີສິ່ງສົກກະປົກ. ເຈັດ ຄືຢ່າໄປລົບກວນມັນຫາກບໍ່ຊຳນານພໍໃນການຈັບ. ແປດ ຄືຢ່າໃຫ້ມີວາງແຄບ ຫຼື ວາງທີ່ມີເຄື່ອງຂະຫຍະຫຼາຍ ຄືຮ້ອງຄົນມາຊ່ວຍໂດຍທັນທີ. ເມື່ອຖືກງູກັດ ຄວນໄປໂຮງໝໍ.